ມື່ອເວົ້າເຖິງເລື່ອງອາຫານແລ້ວ, ຫຼາຍຄົນກໍມັກຈະຄິດເຖິງອາຫານທີ່ຕົນເອງມັກຮັບປະທານ. ເຖິງຈະຕ້ອງໃຊ້ຈ່າຍເງິນເປັນຈຳນວນຫຼວງຫຼາຍກໍຕາມ, ຕ້ອງໃຫ້ໄດ້ມາຊຶ່ງຄວາມຕ້ອງການ. ນອກຈາກອາຫານທີ່ຕົນເອງມັກຮັບປະທານແລ້ວ, ຫຼາຍຄົນຍັງສະແຫວງຫາການຮັບປະທານອາຫານທີ່ສວຍງາມຫຼູຫຼາ. ແຕ່ທ່ານຮູ້ບໍ່ວ່າ ອາຫານທີ່ທ່ານມັກຮັບປະທານ ແລະ ສະແຫວງຫານັ້ນ ບາງຢ່າງກໍບໍ່ໄດ້ດີສະເໝີໄປ. ບາງຢ່າງອາດແຝງມາດ້ວຍສິ່ງທີ່ຕົກຄ້າງປົນເປື້ອນຕ່າງໆ ທີ່ເຮົາບໍ່ສາມາດເບິ່ງເຫັນດ້ວຍຕາເປົ່າ. ແລະ ຍັງມີຄົນເປັນລ້ານໆຄົນໃນທົ່ວໂລກທີ່ມັກຮັບປະທານອາຫານໂດຍບໍ່ຄຳນຶງເຖິງຄວາມປອດໄພ ຫຼື ບໍ່ຄຳນຶງເຖິງສິ່ງທີ່ຕົກຄ້າງປົນເປື້ອນຢູ່ໃນອາຫານ. ພໍບໍ່ຄຳນຶງເຖິງຄວາມປອດໄພຂອງອາຫານ, ຜົນຮ້າຍຈຶ່ງຕາມມາ, ນັ້ນກໍຄືບັນຫາເລື່ອງສຸຂະພາບ. ມື້ນີ້ພວກເຮົາຈະນຳສະເໜີກ່ຽວກັບກິນອາຫານແບບໃດເຖິງມີຄວາມປອດໄພຕໍ່ສຸຂະພາບ. ກ່ອນອື່ນພວກເຮົາຕ້ອງມາຮູ້ຈັກກັບຫ້າຂໍ້ກຸນແຈທີ່ເຮັດໃຫ້ອາຫານປອດໄພເສຍກ່ອນ. ຫ້າຂໍ້ກຸນແຈທີ່ເຮັດໃຫ້ອາຫານປອດໄພແມ່ນຫຍັງ? ຫ້າຂໍ້ກຸນແຈທີ່ເຮັດໃຫ້ອາຫານປອດໄພ ຄືຂັ້ນຕອນຂອງການກຽມພ້ອມກ່ອນການລົງມືປະຕິບັດໃນການປຸງແຕ່ງອາຫານ ເພື່ອເຮັດໃຫ້ອາຫານທີ່ເຮົາຮັບປະທານລົງໄປນັ້ນມີຄວາມປອດໄພ, ປາສະຈາກສິ່ງຕົກຄ້າງຈາກສານເຄມີ ແລະ ພະຍາດຕ່າງໆ. ພວກເຮົາສາມາດປະຕິບັດຫ້າຂໍ້ກຸນແຈອາຫານປອດໄພໄດ້ດັ່ງນີ້. ຂໍ້ກຸນແຈທີໜຶ່ງ ຕ້ອງລ້າງມືໃຫ້ສະອາດກ່ອນຈັບອາຫານ ຫຼື ປຸງແຕ່ງອາຫານ. ຂໍ້ກຸນແຈທີສອງ ຕ້ອງແຍກອາຫານສຸກ ແລະ ອາຫານດິບອອກຈາກກັນ ຕະຫຼອດຮອດອຸປະກອນ ແລະ ເຄື່ອງປຸງແຕ່ງອາຫານ. ຂໍ້ກຸນແຈທີສາມ ຄວນປຸງແຕ່ງອາຫານໃຫ້ສະອາດ ແລະ ສຸກດີ. ຂໍ້ກຸນແຈທີສີ່ ເກັບຮັກສາອາຫານໃຫ້ຖືກຕ້ອງຕາມຫຼັກການ. ອາຫານຮ້ອນຕ້ອງຮັກສາໃນອຸນຫະພູມ 60 ອົງສາຂຶ້ນໄປ, ສ່ວນອາຫານເຢັນຕ້ອງຮັກສາໃນອຸນຫະພູມ 5 ອົງສາລົງມາ. ຂໍ້ກຸນແຈທີຫ້າ ຄືການໃຊ້ນ້ຳສະອາດລ້າງຜັກ, ໝາກໄມ້ ແລະ ອຸປະກອນຕ່າງໆ ທີ່ພົວພັນເຖິງການປຸງແຕ່ງອາຫານ. ທັງໝົດທີ່ເວົ້າມານີ້ຄືຫ້າຂໍ້ກຸນແຈທີ່ເຮັດໃຫ້ອາຫານປອດໄພ. ຫາກທ່ານສາມາດປະຕິບັດຕາມຂັ້ນຕອນຫ້າຂໍ້ກຸນແຈໄດ້, ກໍຈະເຮັດໃຫ້ອາຫານປອດໄພ. ດ້ວຍຄວາມຫ່ວງໃຍຈາກພະແນກສາທາລະນະສຸກນະຄອນຫຼວງວຽງຈັນ.